ໃນວັນທີ 24 ມັງກອນທີ່ຜ່ານມາ ທີ່ສວນເຈົ້າອະນຸວົງ ເພິ່ນໄດ້ມີການຈັດງານເທດສະການອາຫານລາວ ເພື່ອຕ້ອນຮັບປີທ່ອງທ່ຽວລາວໃນປີ 2018 ນີ້. ເພິ່ນໄດ້ມີການວາງສະແດງສິນຄ້າຫຼາກຫຼາຍປະເພດ ເຊັ່ນ ເຄື່ອງນຸ່ງ ແລະ ເຄື່ອງຈັກສານ ແລະ ທີ່ສຳຄັນທີ່ຂາດບໍ່ໄດ້ກໍຄືອາຫານພື້ນເມືອງຂອງລາວເຮົາ. ຂອງງານເພິ່ນໄດ້ມີການແຂ່ງຂັນການເຮັດອາຫານອີກດ້ວຍ ເພື່ອເປັນການວັດຄວາມສາມາດກັນທາງດ້ານອາຫານ ແລະ ກຳມະການທີ່ເຂົ້າຮ່ວມໃນງານຄັ້ງນີ້ກໍຄື ເອື້ອຍໄກ່ໂອເວີແດນ, ທ່ານອາຈານ ດາວສຸກ ອຸລາວິໄລ, ທ່ານນາງ ລັດສະໝີ ເວດສະພົງ, ທ່ານ ຄຳປະສົງ ໜອງສະໝຸດ, ທ່ານອາຈານ ລັດຕະນະ ສີມຸງທຳ ກໍໃຫ້ກຽດມາເປັນກຳມະການໃນງານຄັ້ງນີ້ອີກດ້ວຍ. ແລະ ເທດສະການອາຫານລາວເພິ່ນກໍໄດ້ຈັດຕິດຕໍ່ກັນມາເປັນປີທີສາມແລ້ວ. ຄັ້ງນີ້ຈັດໂດຍສະຫະພັນແມ່ຍິງລາວ ແລະ ນັກທຸລະກິດ. ສົມພົງ ພັນທະວົງ ຖ່າຍພາບ, ເທບພອນ ຄົນມະນີວົງ ລາຍງານ.